ນ້ອງ ເອົາເງິນສົດໃຫ້ນ້ອງປາຍົງໄປຊື້ກິນເອົາເນາະ. ໂດຍ. ຢູ່ບ້ານເຮົານີ້ກໍມີແມ່ນບໍ່? ມີ. ຢູ່ໃສ? ຮ້ານປາໂພ. ໂດຍ. ເບິ່ງໜັງສື ສອງຄົນຢູ່ເຮືອນເງິນເສຍເບິດສອງຄົນ. ຈັກຜູ້ໃດມາລັກເງິນເຂົາ. ຄົວຈີ ຊື່ ຮະ? ໃບດີ. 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 ແມ່ນ ຕອນເອື້ອຍປາຍົງບໍ່ໄດ້ເລີກຮຽນນະ ລັດເອົາມາຢູ່. ເອື້ອຍປາຍົງຟ້ອງແລ້ວບັດນີ້. ໄປ ກະໂຕ້ ກະໂຕ້ຢາກກິນຂະໜົມແລ້ວນີ້ເນາະ. ປ້າ ພີ່ນ້ອງ ມື້ນີ້ຈັດໜັກແຮງ ໝາກໄມ້ ຍ່ອຍຊົງ. ໂດຍ ລະວັງເດີກະໂຕ້ ລົດຢຽບເດ້. ລົດບໍ່ມີເບຣກເດ້. ໂອ້ ເຂົາເອົາໝາກກ້ວຍມາຕ້ອນເຮົາແລ້ວ. ເຢ້. ນ້ອງອາປົງເດ້ ປາຍົງເດ້. ມື້ນີ້ໄປໂຮງຮຽນບໍ່? ເອົ້າ ມື້ນັ້ນວ່າຢາກກິນຫຍັງ? ຮະ? ອາປົງ ເງິນເສຍໝົດນະ. ໂອ້ ເງິນເສຍເບິດ. ໂອ້ ໂດຍ ທັກທາຍສະບາຍດີ FC ກ່ອນ. ມານີ້ກ່ອນ ເອົາໄມກ່ອນ ຈຶ່ງທັກທາຍສະບາຍດີ FC ໜ້ອຍ. ເອົາໄມນີ້ ນີ້ ອ້າຍນຶກບໍ່ມີມືນະ. ເອົາອັນໜຶ່ງເດີ ບໍ່ຕ້ອງເອົາໝົດໃດ໋ ບໍ່ມີຂອງອ້າຍນຶກເລີຍ. ມື້ນັ້ນວ່າຢາກກິນຫຍັງນະ? ທັກທາຍສະບາຍດີກ່ອນ ເພາະວ່າສະບາຍດີ. ສະບາຍດີ. ໂດຍ ສະບາຍດີໝົດຫັ້ນແຫຼະ. ສະບາຍດີ. ຍົກມືງາມໆ. ອາປົງ ສະບາຍດີ. ອາປົງ ສະບາຍດີ. ແມ່ ແມ່ ສະບາຍດີ ຍ່ອຍຊົງ. ມື້ນັ້ນວ່າຢາກກິນຫຍັງ? ຢາກກິນໝາກໄມ້ບໍ່? ໂດຍ. ເອົ້າ ຂອບໃຈ. ໂດຍ. ອາປົງເຈົ້າ. 4 ໂລປາຍພຸ້ນໃດ໋ນີ້ ອ້າຍນຶກຊື້ມາ. ມີໝາກກ້ຽງ ໝາກມ່ວງ ໝາກແກ້ວມັງກອນເດ້ ແກ້ວມັງກອນເດ້ພີ່ນ້ອງເນາະ. ມັງກອນຍັງບໍ່ໄດ້ຄົວ. ແນ່ ຍັງບໍ່ໝົດເທື່ອ ຍັງມີຂະໜົມຢູ່ໜ້ອຍ. ເອົ້າ ຂອບໃຈ. ໂດຍ. ເອົາ ຈັ່ງນັ້ນ ໃຫ້ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງ ໂດຍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປ ເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງ ນ້ອງຫຍັງ? ນ້ອງປາຍົງ. ນ້ອງຫຍັງ? ນ້ອງອາປົງ. ອ້າຍບໍ່ໄດ້ຖາມເອື້ອຍປາຍົງເລີຍ ຖາມອາປົງເລີຍເນາະ. ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ. ຮະ? ກິນໝາກກ້ອຍ. ອໍ ກິນໝາກກ້ອຍແມ່ ວ່າຊັ້ນ. ເຈົ້າ. ຢ່າມັນ ຢ່າມັນ. ກິນໝາກກ້ອຍ. ໂອ້ຍ ໂອ້ ກູຢາກນອນ ກິນມັງກອນເທື່ອ. ພໍມາກິນໝາກ ອັນແກ້ວມັງກອນ. ພໍກາປົງມາກິນນະ. ກິນແຕ່ໝາກອັນນີ້ແຫຼະພໍນະ. ມາກິນນີ້ ຊື້ມາ 4 ໂລປາຍໂອນ ໝາກໄມ້ຫັ້ນນະ ທັງໝົດນະ. ເບິ່ງເງິນສົດຍັງເຫຼືອຢູ່ບໍ່? ເງິນມື້ນັ້ນບໍ່ເຫັນຊ້ຳ. ບໍ່. ມັນເສຍຈັກແສນນ້ອຍ? ສີ່ 4 ແສນ. 4 ແສນກໍປະມານ 600 700 ບາດນີ້ພີ່ນ້ອງເນາະ. ນ້ອງ ບໍ່ແມ່ນມີຄົນລັກໜຶ່ງ ບໍ່ແມ່ນມີໂຈນໜຶ່ງ. ບໍ່ຮູ້. ແມ່ນ ຄືບໍ່ມີ ແຕ່ວ່າບໍ່ຮູ້ແຫຼະ. ເບິ່ງ ເງິນຍັງເຫຼືອຢູ່ບໍ່? ຮຶບ ສອງໜຶ່ງກໍໄປຊັບໂທລະສັບ ເຂົາລັກເອົາ. ອ້າຍປຣີຊາຝາກເງິນມາ 6,000 ຊື້ດິນ. ອ້າຍປຣີ ອ້າຍປຣີຊາ ລອງເວົ້າເບິ່ງດູ. ອ້າຍປຣີຊາ. ປຣີ ປຣີ ປຣີຊາ. ຢ່າປຣີ ປຣີຊາ ອ້າຍປຣີຊາ FC ທາງຝັ່ງໄທຝາກເງິນມາ 6,000 ບາດເນາະ. ອ້າຍນຶກກະເອົາໄວ້ແລ້ວ ອັນເງິນຊິຊື້ດິນຫັ້ນນະ 3 ລ້ານ. ອ້າຍນຶກເກັບໄວ້ຮອດມື້ວັນທີຫຍັງ ໄປແທກດິນ ເຂົາວ່ານະ ວັນທີ 15 ບໍ່? ແມ່ນບໍ່? ມື້ແລງນີ້ບໍ່ ເຂົາໄປທຳ ເຂົາວ່າມັນໄດ້. ເອົ້າ ມື້ວັນທີ 15 ບໍ່? ວັນທີກໍຈີແມ່ນ. ແລ້ວກໍມາໃຫ້ລາວຕັ້ງຕົ້ນວັນທີກໍຈີເວັນໂຈອາເນາະ. ຍັບໝອກກໍໄດ້. ຕອນແລກກ່ອນ ຕອນແລກພໍ່ຈະໄປນັດເຂົາ. ພໍ່ກໍບໍ່ມານັ່ງຢູ່ນີ້ນະ. ຢູ່ນີ້ກໍໄດ້ເຫລອ? ມີບ່ອນນັ່ງ. ເອົານ້ອງມາກະໂຕ້ໄດ້. ຈຸ້ມຂີ້ ແມ່ ອ້າຍປຣີຊາເພິ່ນເນາະ ຝາກເງິນມາ 6,000 ບາດ. ກະປ໋ອງ ກະປ໋ອງ ກະໂຕ ໄດ້ 3 ລ້ານປາຍພີ່ນ້ອງເນາະ. ບ່າວນຶກກໍ ໄວ້ຄ່າດິນພີ່ນ້ອງເນາະ ຄ່າດິນນ້ອງປາຍົງເນາະ. ເງິນກໍຍັງເຫຼືອຢູ່ພີ່ນ້ອງ ເຫຼືອທີ່ຊື້ດິນຫັ້ນນະ ແຕ່ກໍຍັງບໍ່ໄດ້ຊື້ເທື່ອ. ບ່າວນຶກກໍຫັກໄວ້ 3 ລ້ານກີບພີ່ນ້ອງເນາະ. ບ່າວນຶກກໍຊື້ອັນໝາກໄມ້ ແລ້ວກໍເປັນຂະໜົມເຂົ້າຕົ້ມເນາະ. ເງິນສົດຍັງເຫຼືອ ໜຶ່ງ ສອງ ສາມ ສີ່ ຫ້າ 6 ແສນ. ເອົາໜ້ອຍ ໄປຍັງ ຂອບໃຈ. ໂດຍ ເງິນທີ່ເສຍນະບໍ່ໄດ້ຄືນແລ້ວຊ້ຳເນາະ ແມ່ນບໍ່? ບໍ່ໄດ້ເນາະ ບໍ່ໄດ້ຊ້ຳ ມັນມີໂຈນມາລັກເດີ. ໂອ້ ໂຈນ ລາວເຂົາວ່າມັກມາຕະຫຼອດນະ ນະ ມີຄົນມາຫຼິ້ນຫຼາຍນະ. ບໍ່ແມ່ນກໍ ເກັບ FC ບາງຄົນຄອມເມັນມາກໍວ່າ ເອົາເງິນຕິດໂຕຫັ້ນແຫຼະດີແລ້ວ ບາງຄົນກໍວ່າບໍ່ຕ້ອງເອົາເງິນຕິດໂຕນຳຫຼາຍວ່າຊັ້ນເນາະ ຝາກໄວ້ນຳອ້າຍນຶກວ່າຊັ້ນ. ແລ້ວມື້ໃດບໍ່ມີເງິນຊິຊື້ຂອງຈຳເປັນ ມີວຽກຈຳເປັນຈຶ່ງຖາມອ້າຍນຶກຊີ້ນະ. FC ບາງຄົນເວົ້າແນວນີ້. ພໍ່ແມ່ນ້ອງປາຍົງຫາກໍລຸກໄຮ່ມາ ມາມື້ນີ້ບໍ່? ໂອ້ ອາບນ້ຳອາບທ່າໝົດແລ້ວ ອາບນ້ຳດາເດໝົດແລ້ວ ບໍ່ໄດ້ອາບ ບໍ່ໄດ້ອາບນ້ຳເທື່ອ ຫາກໍລຸກໄຮ່ມາ. ນອນຄືນໜຶ່ງຫັ້ນບໍ່? ນອນສອງຄືນ. ອໍ ພໍ່ແມ່ນ້ອງປາຍົງໄປນອນໄຮ່ເນາະ. ອ້າຍຫຼ້າແດ່ແມ່ນບໍ່? ອໍ ໂດຍ ອ້າຍຫຼ້າເດ້ເນາະ ພໍ່ແມ່ນ້ອງປາຍົງ ໄປຊ່ວຍອາຮັກສາລີ ໄປຊ່ວຍອາຮັກສາລີພີ່ນ້ອງເນາະ. ໄປນອນສອງຄືນຢູ່ໄຮ່ພຸ້ນເນາະ. ໄປຫັກເຂົ້າໂພດເນາະ. ຢູ່ບ້ານເຮົາເອີ້ນສາລີເນາະ ທາງຝັ່ງໄທເອີ້ນເຂົ້າໂພດ ຢູ່ລາວກໍເຂົາກໍເອີ້ນເຂົ້າໂພດຄືກັນນັ້ນແຫຼະ ແຕ່ບາງທ້ອງຖິ່ນມັນກໍເອີ້ນບໍ່ຄືກັນຊື່ໆ ພີ່ນ້ອງເນາະ. ເອົານ້ອງປາຍົງ ອວຍພອນໃຫ້ FC ເພິ່ນເດ້. ໂອ້ ລືມແລ້ວ ໂອ້ ລືມແລ້ວ ລືມມາຫຍັງນະ? ບໍ່ຄ່ອຍຈື່ແລ້ວນະ. ເອົາ ຍົກມືງາມໆ ອວຍພອນໃຫ້ຜູ້ໃຫຍ່ໃຈດີ ເວົ້າໄປ. ຮະ ອວຍພອນໃຫ້ອ້າຍປີຊາເພິ່ນເດ້. ຂໍອວຍພອນ ຜູ້ໃຫຍ່ໃຈບຸນ ຈົ່ງຢູ່ດີມີແຮງ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຄວາມໄຂ້ຢ່າໃຫ້ມີ. ບໍ່ຄ່ອຍຈື່ແລ້ວ ແມ່ ຢ່າຄືຈະໃຈເດີ ອີຫຍັງນະ ຄືເວົ້າພາສາມົ້ງ ອ້າຍໜຶ່ງບໍ່ຮູ້ເນາະ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ຮຸ່ງເຮືອງ ໃຫ້ລ່ຳໃຫ້ລວຍ ສາທຸ ໂດຍ ສາທຸເນາະ. ເອົາຫຍັງຫັ້ນນະ ເອົາຂະໜົມ ເອົາຂະໜົມມາຖົງໜຶ່ງ ເອົາໃຫ້ອັນກາໂຕກິນເດ້. ກາໂຕ ຢູ່ໃນນີ້ມັນມືດພີ່ນ້ອງເນາະ. ເພາະວ່ານ້ອງ ພວກນ້ອງປາຍົງຍັງບໍ່ທັນມີໄຟຟ້າເທື່ອພີ່ນ້ອງເນາະ. ສ່ວນໂຊລາເຊວກໍມີຢູ່ເຄື່ອງໜຶ່ງພີ່ນ້ອງເນາະ ມີຢູ່ເຄື່ອງໜຶ່ງ ແຕ່ວ່າມັນຈະເປີດອັດຕະໂນມັດຫັ້ນນະ. ຕອນນີ້ຍັງບໍ່ຮອດຊົ່ວໂມງເທື່ອ ບໍ່ຮອດໂມງມັນເທື່ອເນາະ. ຈັກໂມງກໍມັນເປີດໜ້ອຍ ອັນໂຊລາເຊວ 6 ໂມງ 6 ໂມງແມ່ນບໍ່? ຕອນນີ້ຍັງບໍ່ຮອດ 6 ໂມງເທື່ອພີ່ນ້ອງເນາະ. ຕອນນີ້ກໍ 5 ໂມງ 4 ໂມງ 4 ໂມງເນາະ. ຕອນນີ້ກໍ 4 ໂມງ ຍັງບໍ່ຮອດໂມງອັນໂຊລາເຊວເປີດເທື່ອເນາະ. ຄັນເຮົາຢູ່ທາງໃນນີ້ມັນມືດພີ່ນ້ອງເນາະ. ເຄີຍມານັ່ງຫຼິ້ນລົມຄຸຍກັບນ້ອງປາຍົງຢູ່ນອກນີ້ເນາະ. ໄປຊ່ວຍອາ ໂຕ ອາເອົາເງິນໃຫ້ບໍ່? ເອົາເຂົ້າໃຫ້ບໍ່? ບໍ່ເອົາ ແຕ່ບໍ່ໄດ້ຈົ່ງເງິນອາກໍໃຫ້ ນັ້ນນະ ໃຊ້ ໃຊ້ ມັນຢູ່ໄກບໍ່? ໄກ ໃຫ້ຢູ່ໄກຈຶ່ງນອນ. ໄກສວນກ້ວຍ ໄປທາງໃດນະ? ທາງຫ້ວຍຊຳອໍບໍ່? ບໍ່ແມ່ນນະ ນ້ຳລຽບ ນ້ຳລຽບນະ. ໄກຢູ່ຊັ້ນນະ ໄປນອນແຫຼະເນາະ ນອນສອງຄືນ. ກໍຊ່ວຍອາຫັ້ນແຫຼະເນາະ ເພາະວ່າເຮົາຍັງອາໄສຢູ່ດິນອາເດ້ ຕອນນີ້ຍັງອາໄສຢູ່ດິນອາເດ້. ໂດຍ ປາຍົງກິນຂະໜົມຫຼາຍຈົນຢາກນ້ຳເນາະ ຄໍແຫ້ງ. ເຮັດຫຍັງກິນຕອນແລງນະ? ກິນເຂົ້າແລ້ວ? ຍັງ ໄດ້ກິນ. ບໍ່ໄດ້ກິນເທື່ອ. ບໍ່ມີຫຍັງກິນເທື່ອ. ມາແຕ່ໄຮ່ມາບໍ່ມີ. ມື້ນັ້ນນ້ອງອາປົງວ່າຈະກິນໄກ່ປີ້ງວ່າຊັ້ນ ແຕ່ວ່າບໍ່ເຫັນເຂົາຂາຍ ເຂົາຂາຍແຕ່ອັນເປັນຕັບອີ່ຫຍັງ ເປັນໄຕມັນນະ ເປັນຫົວໃຈມັນນະ. ອ້າຍນຶກກໍເລາະຊອກບໍ່ເຫັນ ເຫັນມີແຕ່ໝາກໄມ້ ແລ້ວກັບຂະໜົມເນາະ. ນ້ອງປາຍົງກໍວ່າຢາກກິນອັນກ໋ວຍຈັບພີ່ນ້ອງເນາະ ກ໋ວຍຈັບໝູ ກໍຄືເຂົ້າປຽກໝູເນາະ ແຕ່ຢູ່ເມືອງພຽງນັ້ນຄືບໍ່ມີເນາະ. ເອົາເງິນໃຫ້ນ້ອງ ເອົາເງິນສົດໃຫ້ນ້ອງປາຍົງໄປຊື້ກິນເອົາເນາະ. ໂດຍ. ຢູ່ບ້ານເຮົານີ້ກໍມີແມ່ນບໍ່? ມີ. ຢູ່ໃສ? ຮ້ານປາໂພ. ໂດຍ. ຢູ່ຮ້ານປາໂພກໍມີພີ່ນ້ອງ ຮ້ານໃຫຍ່ໆ. ບັດນີ້ເງິນເກັບໄວ້ດີໆໃດ໋. ເງິນເສຍອີກ FC ບໍ່ຊ່ວຍເດ້. ບໍ່ມີເງິນເດ້ ບໍ່ມີເງິນຊື້ດິນເດ້. ກະໂຕກິນຂະໜົມໝົດແລ້ວ. ກິນແລ້ວ. ເກັ່ງແທ້. ບໍ່ເອົານະ ຂະໜົມຕົວກະຕອນນອນດ່ວນນະ. ຂະໜົມກະຕົວນະ. ເອົາອີນາງ ເອົາຕົວກະຕອນນະ. ເຂົາຄືວ່າໄປມາ ເຂົາໄປຮຽນຢູ່ຫຼັກ 18. ເອົາໄປຮຽນຢູ່ຫຼັກ 18 ຄືບໍ່ຮຽນຢູ່ນີ້ໜ້ອຍ? ເຂົາບໍ່ໃຫ້ຮຽນຢູ່ນີ້ ເຂົາວ່າຮຽນຢູ່ນີ້ບໍ່ໄດ້ໜັງສື. ໄປໜັງສື. ອາປົງໄປຫຍັງແລ້ວ? ບໍ່ແມ່ນລັກກິນແກ້ວມັງກອນເດີ. ໄອ້ນຶກກິນແດ່ເດີ. ລັກກິນຂະໜົມຢູ່ນີ້ແຫຼະ. ລັກກິນຂະໜົມເດີ. ມານີ້ກ່ອນ. ປອງຕົວ ພໍເດ້ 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 ມາໝົດນັ້ນແຫຼະ. ໃຫ້ພໍໄດ້ຕົວເດີປອງ. ມານັ່ງຢູ່ນີ້ກ່ອນ ມາອອກທີວີກ່ອນ ມາອອກທີວີກ່ອນ. ມາລົມເລື່ອງດິນນີ້ ຖາມເລື່ອງດິນນີ້ ພໍໄປເບິ່ງແລ້ວເປັນຈັ່ງໃດດິນ ງາມຢູ່ບໍ່? ແຕ່ວ່າບໍ່ໄດ້ເບິ່ງ ຍັງບໍ່ໄດ້ເບິ່ງຕົວຈິງ. ເອົ້າ ມື້ນັ້ນເດ້ຊັ້ນນະ ໄປແລ້ວມັນຕຶບ. ໂອ້ ມັນຕຶບ ຕ້ອງໄດ້ທາງກ່ອນແມ່ນບໍ່? ອ້າວ ແລ້ວບັດນີ້ເຮັດຈັ່ງໃດຄັນ ເຂົາພາໄປເບິ່ງກ່ອນ ນະ. ເອົ້າ ຊັ້ນແລ້ວ ຊັ້ນກໍບໍ່ໄດ້ແທກເທື່ອ ໂອ້ ຊັ້ນ. ມີແຕ່ໄປເບິ່ງແລ້ວກໍ ເບິ່ງເຂົາພາໄປເບິ່ງແລ້ວຄ່ອຍແທກ. ຂໍສອງຕອດບໍ່ໄດ້ຫວາ? ບໍ່ໄດ້. ເຂົາບໍ່ໃຫ້ເລີຍ? ບໍ່ໃຫ້. ມີສອງຄອບຄົວເນາະ ເຂົາໃຫ້ສອງຄອບຄົວ ເອີຍ ສາມຄອບຄົວ ລືມ. ມີດິນມີສາມແປງເນາະ ພາສາໄທເຂົາເອີ້ນວ່າສາມແປງ ຄົນລາວເຮົາເອີ້ນວ່າເປັນຕອນ ສາມຕອນ ພີ່ນ້ອງເນາະ. ຕ້ອງໄດ້ທາງກ່ອນ ຈຶ່ງແທກໄດ້ເນາະ. ແລ້ວວັນທີ 15 ແມ່ນນະ ນ້ອງປາຍົງວ່າມື້ນັ້ນນະ 15 ນີ້ຢ້ານບໍ່ທັນບໍ່ເນາະ? ບໍ່ທັນນະ. ຢ້ານແຕ່ເຂົາເຈົ້າບໍ່ທັນ. ຖາມເບິ່ງເຂົາວ່າມື້ໃດເຂົາວ່າງໆ ແລ້ວກໍໄປ ໄປແລງພໍຈະໄປຫາເຂົາຕິ. ໄປຖາມເຂົາວ່າມື້ໃດ ແລ້ວກໍນັດກັນດີໆ ແລ້ວມັນຈຶ່ງພ້ອມກັນຫັ້ນນະ ໄປກວດໄປເບິ່ງຫັ້ນ. ພໍໄປຖາມເຂົາແລ້ວ ມື້ໃດເຂົາແທກແລ້ວ ພໍຊິນັດລູກມາ. ໂດຍ. ໃຫ້ລູກມາເບິ່ງ ຖ່າຍເບິ່ງຕົວແທກຂອງຕົວຈິງ. ດຽວໆ ບາງທີຄັນລູກບໍ່ທັນເນາະ ບໍ່ທັນ ຂ້ອຍບໍ່ທັນມາເບິ່ງຕອນອັນຜູ້ໃຫຍ່ບ້ານຫັ້ນນະ ໄປແມ່ນຫຍັງ ໄປທາງຫັ້ນນະ ກະອັນບໍ່ເປັນຫຍັງ ມີແຕ່ຖ່າຍຕອນໄປແທກເລີຍ. ມີແຕ່ພໍ່ນ້ອງປາຍົງ ແລ້ວກະນ້ອງອາປົງໄປທາງ. ອາປົງ ເຊົາເຮັດຫຍັງນະ? ຮະ ເຊົາຕັ້ງແຕ່ມື້ນັ້ນເນີ. ເບິ່ງໜັງສື ສອງຄົນຢູ່ເຮືອນເງິນເສຍເບິດສອງຄົນ. ຈັກຜູ້ໃດມາລັກເງິນເຂົາ. ອາປົງຄຽດ ພໍ່ເອົາໂທລະສັບໄປວ່າຊັ້ນ ຟັງເພງ ພໍ່ກໍຢາກຫຼິ້ນ ຢາກຟັງເພງ. ບໍ່ໄດ້ຫຼິ້ນໂທລະສັບນະ. ຫຼິ້ນນຳເອື້ອຍກໍໄດ້. ໃຫ້ພໍ່ແມ່ເຄື່ອງໜຶ່ງ ລູກສາວສອງຄົນເອົາເຄື່ອງໜຶ່ງ ຫຼິ້ນນຳກັນເອົາ. ຫຼິ້ນຜູ້ລະໜ່ວຍນີ້ເຈັບຕາເດ້. ໜັງສືກໍບໍ່ໄດ້ເດ້. ເລກຄູນ ເລກຫານ ເລກລົບກໍຍັງບໍ່ໄດ້ເດ້. ໄດ້ແຕ່ເລກບວກ ເກັ່ງແຕ່ເລກບວກ ອາປົງ. ຜູ້ໃຫຍ່ບ້ານເພິ່ນສາມຄົນເດ້ເນາະ. ເຕົ້າກໍຢາກ ຍ້ອນ ອາຈີ ຂໍໄປຈີນະ. ເພາະວ່າໄດ້ແລ້ວກໍເອົາໄປ ໄປກິນແກ້ວມັງກອນກ່ອນ. ອາປົງວ່າພໍກັບອາປົງກິນໝົດແລ້ວ. ຫຍັບມາມໍກັນກໍໄດ້. ແມ່ຈັນເດ້ ກົງເດ້ ຊິເດ້. ໃຫ້ນຶກຖ່າຍມໍໆ ຈຶ່ງເຫັນເບິດ. ອາປົງກໍບໍ່ຕ້ອງເຊົາຫຼາຍ ຍິ້ມເດ້ ຊິໄດ້ມີດິນເປັນຂອງນ້ອງອາປົງແລ້ວບັດນີ້. ແລ້ວ ເປັນນາຍຄູ ເປັນນາຍຄູເດ້. ຫາກິນເງິນເດີ. ຊື່ຫຍັງນາຍຄູຫັ້ນນະ? ຮະ ອາປົງວ່ານາຍຄູ ນາຍຄູແມ່ຈ້າ ຂີ່ລົດໄປພຸ້ນພີ່ນ້ອງ. ຂີ່ລົດມໍໄຊໄປພຸ້ນ. ຮະ ຮູ້ຊື່ບໍ່? ຊື່ຫຍັງ? ນາຍຄູຫຍັງ? ຮະ? ນາຍຄູ ນີ້ຢູ່ນີ້ໂຕ. ຫຶ ໄປມື້ກີ້ນີ້ນະ ຄູອາຈີ ຊື່ ຮະ? ໃບດີ. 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 ນາຍຄູໃບດີ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ນ້ອງອາປົງເປັນຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ອັນນີ້ຄິດວ່າເປັນທອມ ເປັນກະເທີຍຕິ? ອ້າຍນຶກເປັນກະເທີຍກໍ? ຕາຍແລ້ວຂ້ອຍ. ອາປົງ ອ້າຍນຶກເປັນກະເທີຍກໍ? ບໍ່. ບໍ່ແມ່ນເດີ. ເບິ່ງໄວ້ສະບາຍດີແລ້ວ ອາປົງ ໄວ້ສະບາຍດີນີ້ຄືອັນເອື້ອຍປາຍົງ. ສະບາຍດີນະ. ເຮັດມືນັ້ນໄວ້. ເອົາ ໄດ້ຍິນຂ່າວວ່າມີອັນບຸນອອກພັນສາຢູ່ນ້ຳປຸຍແມ່ນບໍ່? ບຸນຊ່ວງເຮືອ. ແລ້ວນ້ອງປາຍົງຊິໄປບໍ່? ບໍ່ຮູ້ແຫຼະ. ບໍ່ຮູ້ແຫຼະ. ໄປ ແຕ່ວ່າບໍ່ມີລົດຈັກ. ບໍ່ມີລົດຈັກ ຍ່າງເອົາ. ເງິນທີ່ມື້ນັ້ນນະ ອັນນີ້ເອົາມາ ກໍເສຍໄປ ບໍ່ໄດ້ເງິນໄປເລີຍ. ບໍ່ໄດ້ເງິນໄປ ເສຍຊ້ຳເນາະ. ແລ້ວເຂົ້າກິນໄດ້ຍັງຈັກໂລຊັ້ນ? ຮະ? ເຂົ້າກິນຍັງຈັກໂລ? ເອົາຢູ່ ເປົາໜຶ່ງວ່າຊິຍັງເຄິ່ງເປົາ. ຍັງເຄິ່ງເປົາ. ປະມານ 10 ປາຍໂລ. ຍັງເຂົ້າກິນຢູ່ເນາະ. ບໍ່ມີຫຍັງກໍໄປຂໍຂອງອາ. ບໍ່ມີແລ້ວໄປຂໍອາ ໄປຊ່ວຍອາເດ້. ເຮົາກໍໄປຊ່ວຍອາ ເຮົາໄປຫັກເຂົ້າໂພດຊ່ວຍອາ ອາກໍເວລາທີ່ເຮົາມີເຂົ້າກິນ ຫຼືວ່າເຮົາຂາດເຂີນອີ່ຫຍັງກໍ ອາກໍເອົາໃຫ້ ເຮົາໄປຂໍກໍໄດ້. ບໍ່ຕ້ອງຂໍຫຼາຍເດ້ ຂໍຫຼາຍນີ້ກໍເລີຍເຂົາບອກ. ອາປົງ ເຂົ້າໃຈນຶກເວົ້າຢູ່ບໍ່? ໃຫ້ນຶກເວົ້າຫຍັງ? ຂໍໄປ ຂໍເຂົ້າຢູ່ອາ. ຂໍເຂົ້ານຳອາ. ບໍ່ແມ່ນ ອ້າຍນຶກວ່າເວົ້າແນວນີ້ ບໍ່ໄດ້ຂໍເຂົ້າ. ບໍ່ຕ້ອງໄປຂໍຄົນໃດ ອັນນັ້ນໄດ້ກໍໃຫ້ກໍ ໄດ້ເກັ່ງໄປຊິ. ເອື້ອຍປາຍົງໃຫ້ຫຼິ້ນໂທລະສັບນຳບໍ່? ເອື້ອຍປາຍົງໃຫ້ຫຼິ້ນໂທລະສັບ. ເອື້ອຍປາຍົງໃຫ້ຫຼິ້ນໂທລະສັບບໍ່? ຮະ? ອັນນີ້ດຽວລັກເອົາ ກໍຕ້ອງ ລັກຫຼິ້ນແມ່ນບໍ່? ເວລາເອື້ອຍປາຍົງສາກມາກໍລັກຖອດມາຫຼິ້ນ. ແມ່ນ ຕອນເອື້ອຍປາຍົງບໍ່ໄດ້ເລີກຮຽນນະ ລັກເອົາມາຢູ່. ເອື້ອຍປາຍົງຟ້ອງແລ້ວບັດນີ້ ບໍ່ແມ່ນເນາະ? ຮະ? ແນວໃດຊັ້ນນະ? ຟ້ອງເອື້ອຍປາຍົງ ເອື້ອຍປາຍົງລົມຜູ້ບ່າວບໍ່? ຫຶ? ບໍ່. ບໍ່. ເອື້ອຍປາຍົງມັກຮ້າຍມັກດ່ານ້ອງອາປົງບໍ່? ບໍ່. ບໍ່. ມັກຕີບໍ່? ບໍ່. ຕອນວ່າ ອາປົງ ອາປົງເຄີຍຫອມແກ້ມເອື້ອຍປາຍົງບໍ່? ເຄີຍບໍ່? ເຄີຍຫອມແກ້ມເອື້ອຍບໍ່? ບໍ່. ບໍ່ເຄີຍ. ໂອ້ ລືມແລ້ວຊັ້ນ. ແລ້ວມື້ນັ້ນອ້າຍນຶກໃຫ້ຫອມກັນເດ້ ບໍ່ແມ່ນເດ້? ອ້າຍນຶກເດ ນ້ອຍອີ ຈູບກັນເດ້ ອ້າຍນຶກ ໃຫ້ຈູບແກ້ມອັນເອື້ອຍປາຍົງ. ບໍ່ເຂົ້າໃຈອ້າຍນຶກເວົ້າ. ບໍ່ເຂົ້າໃຈອ້າຍນຶກເວົ້າ. ຫອມແກ້ມເອື້ອຍປາຍົງຕອນນີ້ ໃຫ້ເບິ່ງດູ ໃຫ້ແມ່ເບິ່ງດູ. ຫອມແກ້ມດູ. ຮັກກັນກໍຕ້ອງຫອມແກ້ມ. ໂອ້ ໜຶ່ງ ສອງ ສາມ ອີ ອໍ ເປ. ອັນນີ້ກໍຍັງ ນີ້ຫອມແກ້ມໃຫ້ FC ເບິ່ງນີ້ນະ ຄັນຮັກກັນກໍຫອມແກ້ມ ໜຶ່ງ ສອງ ສາມ. ເອົາເອື້ອຍຫອມຄືນ ຫອມນ້ອງຄືນເດ້ ໜຶ່ງ ສອງ ສາມ ຮຶບ. ແມ່ເດ້ ແມ່ບໍ່ຮັກລູກເດ້. ບໍ່. ອາປົງວ່າບໍ່. ເອົາ ອາປົງບໍ່ຕ້ອງເວົ້າແນວນັ້ນໃຫ້ນ້ອງ. ອັນນີ້ແຕ່ວ່າແມ່ປູລູກກໍ ປູລູກມີຫຍົວ. ແມ່ຮັກລູກບໍ່? ເມື່ອກີ້ວ່າບໍ່ ອັນນັ້ນເດ້ ອາປົງບໍ່ເຂົ້າໃຈ ນຶກເວົ້າເນີ. ເອົາ ຕ້ອງ ກອດເອື້ອຍປາຍົງເດ້ ອາປົງ ກອດເອື້ອຍປາຍົງເດ້ ກອດໝູ່ເດີ ກອດເອື້ອຍປາຍົງດູ ກອດດູ. ອ້າຍນຶກຊື້ຂະໜົມໃຫ້ໄດ໋ ອ້າຍນຶກບໍ່ຊື້ແກ້ວມັງກອນໃຫ້ໄດ໋. ມາ ໄວໆ. ປົງເຂົ້າຫ້ອງນ້ຳ. ອາຊີ ໄປຫຍັງນະ? ໄປເອົາໂທລະສັບ. ເອີ ໄປເອົາໂທລະສັບກໍໄດ້ຊັ້ນ. ຢາກຫຼິ້ນໂທລະສັບລາວ. ໂອ້ ດີໃຈລາວກໍດີ ແລ່ນໄປລາວ. ເຈ້ຈົວລະ ເຮັດບັດນີ້. ໂອ້ ໄປເອົາໂທລະສັບຢູ່ອັນເຮືອນເອື້ອຍລາບໍ? ໂອ້ ຢູ່ໄກເນາະ. ຍ່າງໄປພຸ້ນ ຈັກແມັດນີ້ 100 ແມັດພຸ້ນພີ່ນ້ອງເນາະ 100 ກວ່າແມັດພຸ້ນເດ້. ຍ່າງໄປພຸ້ນເນາະ. ນ້ອງປາຍົງຍັງບໍ່ມີໄຟຟ້າເທື່ອເນາະ ໄປຊາກໂທລະສັບຢູ່ເຮືອນຂອງນ້ອງລາພີ່ນ້ອງເນາະ. ມື້ນີ້ນ້ອງລາຢູ່ເຮືອນບໍ່ເນາະ? ຢູ່ ຢູ່. ມື້ກີ້ນ້ອງປາຍົງກັບມາເຮືອນນ້ອງລາ. ໂທຫາແລ້ວບໍ່? ບໍ່ ບໍ່ໄດ້ໂທເດ້. ນ້ອງມາເວົ້າວ່າ ອ້າຍໜູວ່າ ອ້າຍໜູຊິໄປຫານ້ອງລານີ້. ແລ້ວນ້ອງລາຕອບວ່າຈັ່ງໃດ? ນ້ອງລາກໍຕອບວ່າ ມາຫາກໍມາ ມາຫາກໍມາ. ເອີ ຈັ່ງວ່າໄປຫຼິ້ນນຳນ້ອງລາເດ້. ເອີ. ຕອນເງິນເສຍນີ້ບໍ່ໄຫ້ເນີ? ຕອນເງິນເສຍບໍ່ໄຫ້ເນີ? ບໍ່ ເງິນເສຍ ໄຫ້ກໍບໍ່ໄດ້ຫຍັງແຫຼະ 600 700 ບາດ ໄຫ້ກໍບໍ່ໄດ້ຫຍັງມາ ໄຫ້ຊື່ໆເນາະ. ຕົກຢູ່ໃສເນາະ? ບໍ່ແມ່ນຕົກເຮຍຢູ່ ບໍ່ ບໍ່ແມ່ນ ທາງລົດພຸ້ນບໍ່? ເຊົ້າແມ່ໄປໃຫ້ກໍແມ່ໄປເອົາເສັ້ນໜຶ່ງມາຊື້ເຄື່ອງ ແລ້ວແມ່ກໍເອົາໄປໃຫ້ ແຕ່ວ່າຍັງຢູ່ທ້ອງປືນ ວ່າແມ່ໄປໃຫ້ ກໍໃຫ້ໄດ້ໂທມາ. ເອົ້າ ໄປໃຫ້ເງິນແມ່ ພໍ່ບໍ່ໄດ້ເອົາໄປໃຫ້ເນີ? ບໍ່ ບໍ່ເຫັນ ດູເອົາໄວ້ຢູ່ໃສນະ. ເອົາໄວ້ຢູ່ທ້ອງປືນ ແມ່ກໍບໍ່ຮູ້. ແມ່ພໍ່ກໍບໍ່ຮູ້. ມື້ນີ້ວັນຈັນ ເຂົ້າໂຮງຮຽນປົກກະຕິແມ່ນບໍ່? ໂດຍ. ແລ້ວມື້ອື່ນຂາດໄປບຸນ ນັ້ນ ຂາດໂຮງຮຽນແລ້ວ ຂາດບໍ່ມີເຫດຜົນແລ້ວ ແມ່ນບໍ່? ຊິໄປໂຮງຮຽນແລ້ວນີ້ ວ່າຊິໄປເບິ່ງບຸນແລ້ວ ຊິໄປບໍ່? ຖ້າໄດ້ລົດກໍໄປ. ເອີ ໄປນຳອ້າຍນຶກໄປ ອັດຊາມໄປ ໄປບໍ່? ໄປ. ໄປນຳອ້າຍລັກ ອັດຊາມໄປ ທາງບໍ່ດີເດ້ ທາງໄປນ້ຳປຸ້ຍບໍ່ຄືໄປໄຊຍະເດ້. ແມ່ນ ບໍ່ຄືເດ້ ມີຂຸມມີຫຼຸມຫຼາຍເດ້. ຢູ່ນາແລພຸ້ນແຮ່ງເປັນຂຸມໃຫຍ່ ເບິ່ງເຂົາລົງເຟສ ເບິ່ງເອົາຮູບເອົາຄລິບລົງເຟສແລ້ວ ລົດໃຫຍ່ລາກກັນເດ້ ຢູ່ອັນກາຍນ້ຳຫຍາບໄປບໍ? ບ້ານນາແລແມ່ນບໍ່? ກາຍນ້ຳຫຍາບໄປບໍ? ນາແລ ບ້ານນາຈາແມ່ ນາແລ ບໍ່ ກາຍນ້ຳປຸ້ຍ ກາຍອັນນ້ຳຫຍາບໄປແມ່ນບໍ່? ທາງຍາກ ຍາກ ເຫັນເຂົາ ມານີ້ກ່ອນນ້ອຍດຽວ. ເອີ ໂອເຄເນາະ ດຽວອ້າຍນຶກກັບກ່ອນເດີ ຊິຄ່ຳແລ້ວນ້ອຍເດີ. ໂດຍ. ໂອເຄເນາະ ເລື່ອງດິນນີ້ກໍມັນຍັງບໍ່ຮູ້ເທື່ອເນາະ ວ່າຊິໄປແທກມື້ໃດຫັ້ນເນາະ. ມີແຕ່ໄປທາງໄວ້ກ່ອນ ແລ້ວກໍໃຫ້ນາຍບ້ານເພິ່ນໄປແທກເນາະ. ໂອເຄພີ່ນ້ອງເນາະ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນ ແລ້ວກໍທັງອ້າຍປີຊາເພິ່ນເນາະ ທີ່ຝາກເງິນມາຊື້ດິນໃຫ້ນ້ອງປາຍົງເນາະ. ໂອເຄ ອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງເນາະ. ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນ. ນ້ອຍ ອາປົງ ສະບາຍດີ. ໂດຍ ບາຍບາຍ.